ລັກສະນະຂອງຜູ້ຊາຍດີໆ ທີ່ຜູ້ຍິງບໍ່ຄວນປ່ອຍໄປ. ການມີຄົນຮັກທີ່ດີ, ມີຄູ່ຮັກທີ່ດີ ຍິ່ງກວ່າຖືກຫວຍລາງວັນທີໜຶ່ງ. ຂໍ້ທຳອິດເລີຍກໍຄື ຈິງຈັງ, ຈິງໃຈ. ວິທີສັງເກດວ່າເຂົາຈິງຈັງ, ຈິງໃຈກັບເຮົາບໍ່ນັ້ນ ສັງເກດໄດ້ງ່າຍໆ ຄື ການວາງແຜນໃນອະນາຄົດຂອງເຂົາ ມີເຮົາຢູ່ໃນນັ້ນຫຼືບໍ່? ອາດຈະຟັງຄືເພ້ອຝັນ, ແຕ່ຄົນທີ່ຈິງຈັງຈິງໃຈ ເຂົາຈະຄິດແບບນັ້ນແທ້. ສອງ ສະເໝີຕົ້ນສະເໝີປາຍ. ເຄີຍເບິ່ງແຍງໃສ່ໃຈຫ່ວງໃຍດີແບບໃດໃນຕອນທຳອິດທີ່ຄົບກັນ? ຕອນນີ້ເຂົາຍັງເປັນແບບນັ້ນຫຼືບໍ່? ຄວາມສະເໝີຕົ້ນສະເໝີປາຍນີ້ສຳຄັນຫຼາຍ. ຖ້າຜູ້ຊາຍທ່ານໃດມີ ຖືວ່າສຸດຍອດຫຼາຍ. ສາມ ຮັກເຮົາໃນແບບທີ່ເປັນຕົວເຮົາ. ຜູ້ຊາຍທີ່ດີຈະບໍ່ພະຍາຍາມ ຫຼື ບັງຄັບໃຫ້ເຮົາປ່ຽນ, ແຕ່ເຂົາຈະດີໃຈ ແລະ ມີຄວາມສຸກທຸກຄັ້ງ ເມື່ອເຮົາຢູ່ນຳເຂົາ ແລະ ເຮົາເປັນຕົວຂອງຕົນເອງ. ເຂົາຈະຄອຍຄຽງຂ້າງ, ເບິ່ງແຍງ ແລະ ໃຫ້ກຳລັງໃຈເຮົາ. ສີ່ ເປັນທີ່ເພິ່ງໄດ້ໃນຍາມທຸກ. ໃນຍາມທີ່ເຮົາທຸກໃຈ, ລຳບາກໃຈ, ເຂົາຄົນນັ້ນຍັງຄຽງຂ້າງເຮົາບໍ່ໄປໃສ, ບໍ່ເມີນເສີຍຕໍ່ຄວາມຮູ້ສຶກເຮົາ, ພ້ອມທີ່ຈະຫາທາງອອກຊ່ວຍເຮົາ ແລະ ຈັບມືກັນກ້າວຂ້າມຜ່ານຊ່ວງເວລາອັນຍາກລຳບາກນີ້ໄປພ້ອມກັນ. ຖ້າຄົນຮັກຂອງທ່ານ ຫຼື ຜູ້ຊາຍທ່ານໃດ ມີຄົບທຸກຂໍ້ທີ່ຂ້າພະເຈົ້າກ່າວມານີ້ ສະແດງວ່າທ່ານມີຄຸນສົມບັດທີ່ເປັນຜູ້ຊາຍທີ່ດີໄດ້. ແລ້ວທ່ານເດມີຈັກຂໍ້? ຄອມເມັນມາໃຫ້ຂ້າພະເຈົ້າຮູ້ແດ່.